ໃນວັນທີ 24 ພະຈິກ 2025 ຢູ່ທີ່ສະຫະພັນກະຕໍ້ແຫ່ງຊາດລາວ ໄດ້ມີພິທີປິດການແຂ່ງຂັນ ໂດຍມີປະທານສະຫະພັນກະຕໍ້ແຫ່ງຊາດລາວ, ບັນດາອະນຸກຳມະການຂັ້ນແຂວງ, ກະຊວງ, ຕະຫຼອດຮອດຄູຝຶກ ແລະ ນັກກິລາເຂົ້າຮ່ວມ. ສຳລັບການແຂ່ງຂັນກິລາກະຕໍ້ແມ່ນໄດ້ແຂ່ງຂັນແຕ່ວັນທີ 11 ຫາ 24 ພະຈິກ 2025 ໂດຍມີ 10 ແຂວງ, ສອງກະຊວງ, ນະຄອນຫຼວງວຽງຈັນ ຊິງຫຼຽນຄຳ 17 ຫຼຽນ, ຫຼຽນເງິນ 17 ຫຼຽນ, ຫຼຽນທອງ 34 ຫຼຽນ. ກະຊວງປ້ອງກັນປະເທດ ຄອງເຈົ້າຫຼຽນຄຳ ປະກອບມີເຈັດຫຼຽນຄຳ, ສາມຫຼຽນເງິນ, ສີ່ຫຼຽນທອງ. ຜ່ານການແຂ່ງຂັນນັບແຕ່ວັນທີ 11 ຈົນມາຮອດວັນທີ 24 ຖືວ່າຜົນສຳເລັດຂອງເຮົານີ້ກະດີເນາະ ແລະກະເຮັດໃຫ້ທີມນີ້ຍາດຫຼຽນເປັນອັນດຽວກັນ ໄດ້ກາຍຄາດໝາຍເນາະ ຖືວ່າເຮົາຄາດໝາຍຫຼຽນຄຳນີ້ມີແຕ່ຫ້າຫຼຽນ ເພາະວ່າເຮົາຍາດໄດ້ເຈັດຫຼຽນຄຳ ຖືວ່າກາຍອັນດັບຄາດໝາຍເນາະ. ຕໍ່ໜ້າໄປແລ້ວເຮົາຈະ ຖືວ່າຈະປັບປຸງເນາະ ປັບປຸງທາງດ້ານຈຸດອ່ອນໃຫ້ມັນດີຂຶ້ນ ແລະ ຈະສາມາດຍາດຫຼຽນໃຫ້ມັນໄດ້ຫຼາຍຂຶ້ນກວ່າເກົ່າ. ສຳລັບການແຂ່ງຂັນທີ່ຜ່ານມາແຕ່ລະນັດເນາະ ພວກເຮົາກະສາມັກຄີກັນໃນແຕ່ລະແມັດ ແກ້ເກມຊ່ວຍກັນ, ບຸກບືນຊ່ວຍກັນ, ສູ້ຊົນຊ່ວຍກັນ, ບໍ່ວ່າຊິເປັນແຕ້ມທີ່ໄດ້ ຫຼືວ່າຊິເສຍ, ໝວດເຮົາກະພະຍາຍາມສາມັກຄີກະຕຸ້ນທີມ ເຮັດໃຫ້ທີມສູ້ໃຫ້ໄດ້ແຕ້ມແຕ່ລະແຕ້ມ ແຕ່ລະຄະແນນໄປແຕ່ລະແມັດແຕ່ລະນັດນຳກັນ. ຮູ້ສຶກດີໃຈຫຼາຍເນາະ ແລ້ວກະທີ່ອ້າຍນ້ອງເອື້ອຍນ້ອງໃນທີມສາມາດຍາດໄດ້ສີ່ຫຼຽນຄຳ, ສອງຫຼຽນເງິນ ແລ້ວກະສອງຫຼຽນທອງແດງເນາະ. ຕໍ່ໄປກະຊິພະຍາຍາມຍາດໃຫ້ໄດ້ຫຼຽນຄຳຫຼາຍກວ່ານີ້ເນາະ ຕໍ່ໄປໃນກິລາແຫ່ງຊາດຄັ້ງຕໍ່ໄປເນາະ.